ພື່ອມັນແໜ້ນໜາແຫຼະພີ່ນ້ອງ ດຶງເວລາລົມແລ້ວມັນບໍ່ຕີ. ເຮັດແບບນີ້ນະ ມັນບໍ່ໄດ້ຕີຄືອັນຕອນເຮົາເຮັດອັນດຶງອອກໄປນີ້ ຕອນນັ້ນລົມພັດນະ ໂອ້ຍ ບໍ່ລອດແບບນັ້ນ ພໍດີຜ້າຕັງຂາດລະຊື່ ເພິ່ງບາດດຽວຕິ. ເອີ ເພິ່ງບາດດຽວ ປົດ ພີ່ນ້ອງເອີຍ. ແຕ່ຕອນນີ້ນະ ເຮັດນະແໜ້ນໜາ ເພາະວ່າເພິ່ນ ທາງອ້າຍກຶ້ນເພິ່ນເອົາອັນນີ້ໃສ່ເນາະ ເອົາ ໄມ້ ຜ້າກະຈາດ ໃຊ້ເປັນປະໂຫຍດແລ້ວບາດນີ້ພີ່ນ້ອງເອີຍເນາະ. ນີ້ຜ້າກະຈາດນີ້ໃຊ້ເປັນປະໂຫຍດແລ້ວ FC ຄອມເມັນກັນເຂົ້າມາຫຼາຍໆ ພີ່ນ້ອງເອີຍ. ເພິ່ນວ່າ ຜ້າກະຈາດເປື່ອຍຖິ້ມເດ້ ວ່າ ຕາກແດດ ຕາກລົມ ຕາກຝົນຢູ່ເດ້. ແມ່ນ ຕາກແດດ ຕາກຝົນ ຕາກຫຍັງ ເພິ່ນວ່າເນາະ. ບາດນີ້ເຮັດໃຫ້ຕາມຄຳຂໍ FC ເດີເນາະ. ກະບໍ່ຕິບໍ່ວ່າເພິ່ນແຫຼະພີ່ນ້ອງເອີຍເນາະ ເພິ່ນຕັກເຕືອນເຂົ້າມາກະແມ່ນຂອງເພິ່ນຫັ້ນແຫຼະພີ່ນ້ອງເອີຍ ແຕ່ວ່າມັນຍັງບໍ່ເຖິງ. ທັກທາຍສະບາຍດີພີ່ນ້ອງ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນພີ່ນ້ອງເນາະ ທາງຝັ່ງໄທຝັ່ງລາວ ຫຼືວ່າທາງຕ່າງປະເທດນຳເດີພີ່ນ້ອງເນາະ. ແມ່ໆ FC ທີ່ເຂົ້າມາເບິ່ງມາຊົມນຳພີ່ນ້ອງເນາະ ເຂົ້າມາຕິດຕາມຄລິບເນາະພີ່ນ້ອງເນາະ ໃນຊ່ອງຢູທູບຂອງບ່າວວຽງໄຊໃຈເກີນຮ້ອຍພີ່ນ້ອງເນາະ ຢູ່ທາງບ້ານທາງເຮືອນຂອງຄຳຫຼ້າມື້ນີ້ນັ້ນ ທາງຊຸມເຮົາເຂົ້າມານະ ພໍດີທາງອັນຕູ້ສິດເພິ່ນຊິມີຂອງເນາະພີ່ນ້ອງເນາະ ແລ້ວກະມາເຊີໄພຣສ໌ກະວ່າແມ່ນແຫຼະພີ່ນ້ອງ ແຕ່ວ່າເພິ່ນໄດ້ໃຫ້ເຮັດອັນກະຕ໊ອບກະແຕັບອັນນັ້ນກ່ອນພີ່ນ້ອງເອີຍ ເພີ່ມເຕີມບ່ອນນັ່ງບ່ອນເຊົາ ເພາະວ່າມັນເປັນບ້ານເຮືອນຂອງເຂົາເຈົ້າພີ່ນ້ອງເອີຍເນາະ. ເຮົາກະເກງໃຈຊຸມເພິ່ນແດ່ພີ່ນ້ອງເນາະ ບາງເທື່ອເຮົາມານັ່ງມາຫຍັງຢູ່ນີ້ ເປັນເດີ່ນເປັນຫຍັງເພິ່ນຫົກເພິ່ນຫຍັງ ຫຼືວ່າເດັກນ້ອຍເດັກຫຍັງລົ້ມໃສ່ເຮືອນໃສ່ຫຍັງເພິ່ນນະ ມັນຊິເວົ້າກັນຫັ້ນນະພີ່ນ້ອງ ກະເລີຍຊິພາກັນເຮັດຢູ່ພຸ້ນບາດນີ້ພີ່ນ້ອງເດີ. ເຂົ້າໄປເບິ່ງໄປຊົມນຳກັນເດີພີ່ນ້ອງເອີຍເນາະ ເພື່ອບໍ່ເປັນການຊັກຊ້າ ຫຼືວ່າເສຍເວລາພີ່ນ້ອງເອີຍເນາະ. ຈັ່ງໃດກະຂໍ FC ຂໍກຳລັງໃຈ ໜຶ່ງຄອມເມັນ ໜຶ່ງໄລ້ ໜຶ່ງແຊພີ່ນ້ອງເອີຍເນາະ ເພື່ອໃຫ້ເຮົາມີກຳລັງໃຈໃນການຖ່າຍຄລິບພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງເອີຍເນາະ ພາບບັນຍາກາດ ຝົນຕົກກະບໍ່ໄດ້ຢູ່ພີ່ນ້ອງເອີຍເນາະ. ຮະ ແລ້ວລະບໍ່? ໂອ້ ໄວແທ້ວະ. ຊ່າງສາຍຈວດອະດີໄດ໋ນີ້ ສາຍຈວດອະດີນີ້. ສະບາຍດີ ສະບາຍດີເດີທ່ານຜູ້ຊົມ. ຄັກແທ້ບາດນີ້ ລວດເລັວດີ. ໄດ້ເອົາຕຽງມາແທນນີ້ນະ. ແມ່ນ ນອນກະໄດ້ບາດນີ້ນະ. ເນາະ ເຮັດໄມ້ຍາວໆ ຕອກຕຽງຍາວເລີຍ. ໂອ້ຍ ບໍ່ຕ້ອງຕອກ ເອົາຕຽງໂຕນັ້ນມາໃສ່ນີ້ກະ ໂຕນັ້ນກັບໂຕນັ້ນເນາະ. ແມ່ນ ພໍດີແລ້ວນີ້ ເໝາະເຈາະເລີຍໄດ໋ ບາດນີ້ນັ່ງກິນເຂົ້າກິນນ້ຳ ໂອ້ຍ ກວ້າງກວ່າ ສະບາຍເລີຍ ຫັ້ນອີກ ມັນໂລ່ງຫູໂລ່ງຕາເລີຍນະ. ແມ່ນ ມັນໂລ່ງເນາະ. ເອີ ມັນສະຫວາດສະຫວາຍ ອັນນັ້ນເຂົາເຈາະຢູ່ ໄວແທ້ນີ້ພີ່ນ້ອງເອີຍ ເພິ່ນເຮັດຈວດຈາດອະດີ ແບບສາຍຈວດ. ເອີ ຄັກ ຄັກ ນີ້ພີ່ນ້ອງເອີຍເນາະ ເຮັດອັນກະຕ໊ອບສົ້ນ ເອົາຫຼັກ ຍັງອີກ ເອົາມາອີກຄຳລະ ມັນໂຍດບໍ່? ເອີ ມາມັດຄຶງໄປໂຕນັ້ນເນາະ ໃຫ້ມັນເຄັ່ງໂຕນັ້ນພີ່ນ້ອງເອີຍ. ໃສ່ໃຫ້ມັນເຄັ່ງມັນຫຍັງແຫຼະ ເພື່ອມັນແໜ້ນໜາແຫຼະພີ່ນ້ອງ ດຶງເວລາລົມແຫຼະມັນບໍ່ຕີ. ເຮັດແບບນີ້ນະ ມັນບໍ່ໄດ້ຕີຄືອັນຕອນເຮົາເຮັດອັນດຶງອອກໄປນີ້ ຕອນນັ້ນລົມພັດນະ ໂອ້ຍ ບໍ່ລອດແບບນັ້ນ ພໍດີຜ້າຕັງຂາດລະຊື່ ເພິ່ງບາດດຽວຕິ. ເອີ ເພິ່ງບາດດຽວ ປົດ ພີ່ນ້ອງເອີຍ. ແຕ່ຕອນນີ້ນະ ເຮັດນະແໜ້ນໜາ ເພາະວ່າເພິ່ນ ທາງອ້າຍກຶ້ນເພິ່ນເອົາອັນນີ້ໃສ່ເນາະ ເອົາ ໄມ້ ຜ້າກະຈາດ ໃຊ້ເປັນປະໂຫຍດແລ້ວບາດນີ້ພີ່ນ້ອງເອີຍເນາະ. ນີ້ຜ້າກະຈາດນີ້ໃຊ້ເປັນປະໂຫຍດແລ້ວ FC ຄອມເມັນກັນເຂົ້າມາຫຼາຍໆ ພີ່ນ້ອງເອີຍ. ເພິ່ນວ່າ ຜ້າກະຈາດເປື່ອຍຖິ້ມເດ້ ວ່າ ຕາກແດດ ຕາກລົມ ຕາກຝົນຢູ່ເດ້. ແມ່ນ ຕາກແດດ ຕາກຝົນ ຕາກຫຍັງ ເພິ່ນວ່າເນາະ. ບາດນີ້ເຮັດໃຫ້ຕາມຄຳຂໍ FC ເດີເນາະ. ກະບໍ່ຕິບໍ່ວ່າເພິ່ນແຫຼະພີ່ນ້ອງເອີຍເນາະ ເພິ່ນຕັກເຕືອນເຂົ້າມາກະແມ່ນຂອງເພິ່ນຫັ້ນແຫຼະພີ່ນ້ອງເອີຍ ແຕ່ວ່າມັນຍັງບໍ່ເຖິງເວລາຄ່ອຍເປັນຄ່ອຍໄປອີ່ຫຍັງກະໄດ້ເນາະ ແບບດຽວກັບເຮືອນນີ້ແຫຼະພີ່ນ້ອງເອີຍ ມັນເຮັດຍາກກະເຮັດຍາກນີ້ແຫຼະ ເຮັດແນວໃດສະ ໄປຕາມສະຖານະການມັນ ຕອນນີ້ເນາະ ມັນຊິແພ້ຄົນບໍ່ເນາະ. ແພ້ຄົນບໍ່? ເອີ ພີ່ນ້ອງເອີຍເນາະ ໃຜແລ້ວເພິ່ນ ຊຸເພິ່ນກະແບບເຂົ້າໃຈແບບຊ່ອຍກັນເດ້ ບອກເພິ່ນ ແມ່ນ ບອກເພິ່ນເຮັດກະເພິ່ນເຮັດໂລດນະ ຊ່ອຍກັນປຶບປັບປຶບປັບ ຊ່ອຍກັນເຮັດ. ມື້ນີ້ໄດ້ກິນນີ້ເດ້ ໃໝ່ໆ ໝາດໆ ເລີຍ ໃໝ່ໆ ໝາດໆ ຍັງບໍ່ຮອດຊົ່ວໂມງຊ້ຳ ຂ້ອຍລົງຄລິບຄລິບດຽວທັນໄດ້ແລ້ວຊ້ຳ ຂ້ອຍຍ່າງມາໃໝ່ນີ້ ຫາກະເຮັດໄດ້ນີ້ ຂ້ອຍລົງຄລິບທັນໄດ້ແລ້ວຄລິບໜຶ່ງຊ້ຳ. ຄືວ່າທາງລຸງປະເສີດກັບທາງຄຳຫຼ້າ ທາງອ້າຍກຶ້ນເພິ່ນຊວນກັນ ຈັດການເລີຍ. ນີ້ຖຽງເພິ່ນກັບພີ່ນ້ອງເນາະ ຖຽງຂອງອ້າຍເພິ່ນ ລາວຊິປຸກເຮືອນປີໜ້ານີ້ພີ່ນ້ອງເນາະ. ເພິ່ນຂາຍດິນ ຜູ້ເພິ່ນຂາຍດິນໃຫ້ຄຳຫຼ້ານີ້ແຫຼະພີ່ນ້ອງເນາະ. ເພິ່ນຂາຍດິນມາ ເພິ່ນກະມາຊື້ເສົາກັບຊື້ບລັອກ ພໍໄດ້ປຸກເຮືອນປຸກຊານ. ມາຢູ່ພີ້ມັນກວ້າງ ມັນສະຫວາດສະເຫວີຍ ຢູ່ໃນບ້ານພຸ້ນກະມັນຮ້ອມເພິ່ນ. ເຮັດເຮືອນເຮັດຊານແລ້ວ ຊ່າງເພິ່ນມາເຮັດວຽກເຮັດງານຢູ່ນີ້ກະ ນັ່ງມີ ນັ່ງກິນເຂົ້າ ໃຫ້ເຮົາພາກັນມາຊົນຢູ່ພີ້ຫັ້ນນະ. ເຮົາກະບໍ່ໄດ້ໄປຊົນຢູ່ເຮືອນເພິ່ນ ແຕ່ວ່າຢ່າງນັ້ນກະເຮົາໄປລົງຄລິບຢູ່ຮົ່ມໄມ້ຫັ້ນນະຊື່ ບ່ອນມີສັນຍານ ເຮົາກະບໍ່ໄດ້ຂຶ້ນໄປກວນຢູ່ເທິງເຮືອນເພິ່ນນະ. ນີ້ຫ້ວຍ ເຮົາເອົາຕຽງເອົາຫຍັງນະ ໄປນອນໄປຫຍັງຢູ່ເຮືອນເພິ່ນນະ ມັນບໍ່ຄັກ. ແມ່ນ ລາງເທື່ອເດັກນ້ອຍທ່ຽວຂຶ້ນທ່ຽວລົງແຫຼະ ໄປລົ້ມໄປຫຍັງໃສ່ກະຢ້ານເພິ່ນເວົ້າເດ້ເນາະລຸງເນາະ. ເພາະວ່າເຮືອນເພິ່ນກະຍັງ ແມ່ນ ເຮືອນເພິ່ນທັນໄດ້ແລ້ວເດ້. ຍັງບໍ່ທັນໄດ້ຂຶ້ນຢູ່ຂຶ້ນຊົນ ແລ້ວເຈົ້າຂອງລາວກະໄດ້ ບໍ່ຕິບໍ່ວ່າແລ້ວ ໄປກັນ. ໂອ້ຍ ເພິ່ນເວົ້າແນວໃດກະແມ່ນຄວາມເພິ່ນເດ້ ຄຳວ່າມັນນະ. ແມ່ນ ຖົມໝ່ອງນີ້ ບັດເອົາອັນນັ້ນນີ້ມາໃສ່ກະ ເພາະວ່າຕ້ອງເຮັດໃຫ້ມັນພຽງຢູ່ແລ້ວ. ເພິ່ນໄປເອົາຕຽງໃຫ້ເດ້ ບ່າວວຽງ. ຮະ? ເພິ່ນໄປເອົາຕຽງໃຫ້ເດ້ນະ. ເອົາໄປ ໄປ ໄປເບິ່ງ ໄປເບິ່ງ ຕາມເພິ່ນ ໄປເອົາ ໄປຕາມເບິ່ງເພິ່ນ. ຂ້ອຍຖ່າຍເບິ່ງລຸງປະເສີດເພິ່ນຖົມນີ້ແຫຼະ ພື້ນມັນໃຫ້ມັນພຽງ ເຮົາວາງຕຽງວາງຫຍັງ ບັດເຮົານັ່ງເຮົາຫຍັງກະມັນກະສຳບາຍ. ຊ່ອຍກັນເຮັດພີ່ນ້ອງເອີຍ ຊ່ອຍກັນເຮັດ ຊ່ອຍກັນປັບປ່ຽນສະຖານະການ. ມັນບໍ່ໄດ້ວ່າອີ່ຫຍັງພີ່ນ້ອງເອີຍເນາະ FC ເພິ່ນກະໃຫ້ກຳລັງໃຈມາຫຼາຍຢູ່. ໄປຕັ້ງກະໄຄກວ່າເຮົາມາໄດ້ເຮັດອາຍຸອາຍິໄວ້ເນາະລຸງເນາະ. ໂອ້ຍ ເອົາມາແລ້ວມັນຕ້ອງໃຫ້ມັນມີປະໂຫຍດ ມີປະໂຫຍດ. ເຮົາເຮັດແບບນີ້ກະ FC ເພິ່ນເຫັນເພິ່ນກະດີໃຈ ເພິ່ນກະວ່າເຮົາຢາກໄດ້ຢາກມີ. ເອົາມາແລ້ວຖິ້ມກະລວງກວງກຽງໄປ ໂອ້ຍ ສົງສານເງິນ ເງິນຂອງຖິ້ມເນາະ. ແມ່ນ ເງິນ ເຮົາຜູ້ໄປຊື້ ເພິ່ນຜູ້ຊື້ໃຫ້. ໂດຍ ເພື່ອຊິໄດ້ເງິນມາແຕ່ລະບາດນີ້ບໍ່ແມ່ນເລື່ອງງ່າຍເດ້ເພິ່ນວ່າ ຖືວ່າອັນນັ້ນເຕີບໜຶ່ງເດ້ເພິ່ນເວົ້າ ແມ່ນຄວາມເພິ່ນ ເພິ່ນເວົ້າຫຍັງມາ. ເພື່ອຊິຫາເງິນໄດ້ພໍເນາະ. ເສຍແຕ່ວ່າຍັງບໍ່ມີຮົ້ວຜູກຫັ້ນຜູກນີ້ກະເນາະລຸງ. ໄດ້ຮົ້ວໄດ້ຫຍັງແລ້ວ ມັນຫາຍາກຍາມນີ້ເນາະ. ເຮົາຊິໄປແກ່ໄປຂໍຊື້ຂໍຫຍັງຄືເຈົ້າເວົ້າຢູ່ດົງຢູ່ຫຍັງກະ ມັນໄປຍາກໄດ໋ຍາມ. ປາ ຈູດຫຍັງຫຳຄວັນແທ້ນະ. ຢ່າຈູດກວ່າ ຢ່າຈູດກວ່າ ຢ່າຈູດເດີ ມັນຄວັນເດີ. ມັນຄວັນນະ ຢ່າຈູດກວ່າ ເຄຍອອກໄປ. ຄິວ ຄິວ ຄິວ. ໂອ້ ທາງພຸ້ນຫາມຕຽງມາ ພີ່ນ້ອງເອີຍ ເຕິງເຢິງ ເຕິງເຢິງ ຫາມຕຽງຫາມຫຍັງມາ. ຊົມສາຍາໃຫ້ກຶ້ນຢູ່ເດ້ນີ້ ຫາມສອງຄົນກຶ້ນເບິດທັງສອງແດ່ແບບນີ້. ເອົາ ຄ່ອຍເດີ ຄ່ອຍເດີ ຄ່ອຍເດີ. ຫຼຸດແລ້ວ ຫຼຸດແລ້ວ. ມາຄຸມພີ້ເລີຍ ເລີຍ ໄປເລີຍ ໄປເລີຍ. ພໍດີເປະບາດ ມາ ມາ ເອົາອີກຕຽງໜຶ່ງ ດີງາມເລີຍ. ພີ້ ຫຍັບມາພີ້ ຫຍັບມາພີ້ ຫຍັບມາ ຫຍັບມາ ຖອຍມາ. ຄົນນັ້ນນະ ບ່ອນຍ່າງໄປຫຼິ້ນ ມັນອູດໄຟເດ້ແຖວນັ້ນນະ. ໂອ້ ຄັກອີ່ຫຼີທຸກຄົນເອີຍ. ໂອ້ ມີເອຟເຟັກນຳອີກ ຄວັນກຸບ. ໃສ່ແບບນັ້ນຄັກເລີຍເນາະ. ພໍໝອກ ໝອກທຳມະຊາດເດ້ເຂົາເອີ້ນນະ. ຄັກເນາະ. ໝອກແຕ່ງເດ້ນີ້ນະ ໝອກແຕ່ງ ໝອກແຕ່ງ ບໍ່ແມ່ນໝອກທຳມະຊາດ ໝອກແຕ່ງ. ໝອກແຕ່ງເນາະ. ເອີ. ເອົາອັນຢາງນະອອກໂລດ ອັນບັກຫຼາຍ. ຄວັນແທ້ບໍ່? ຄວັນ. ເປົ່າໃຫ້ມັນລຸກຄຳລະ. ມັນລຸກແລ້ວມັນກະດຽວມັນກະເບິດແລ້ວຄວັນ. ຄະແນນຈະຖິ້ມໃສ່ອີກເດີບັດນີ້. ໃຫ້ມັນຕິດໂດນພື້ນແຫຼະ. ປາ ໃຫ້ມັນຢາຄວັນນະ ມານັ່ງຢູ່ພີ້ບາດນີ້. ຄັກໆ ເໝາະເຈາະ. ຄັກແນ່ອີ່ຫຼີພີ່ນ້ອງ. ນີ້ແຫຼະພີ່ນ້ອງເອີຍເນາະ ການເຮັດການສ້າງ ການສາມັກຄີກັນ ມັນເປັນເລື່ອງທີ່ດີ. ຄັກແນ່ແລ້ວບາດນີ້ພີ່ນ້ອງເອີຍ. ເອົາອີກຕຽງໜຶ່ງພໍດີເນາະ. ໂອ້ ຕ້ອງຫາແນວມາສະຫຼອງແດ່ແລ້ວແຫຼະເນາະ ຄຳໜ້າເນາະ. ຕ້ອງຫາແນວມາສະຫຼອງໄດ໋ ມັນແລ້ວໄດ໋ບັດນີ້. ເຕີ ຕ້ອງຫາແນວມາຈັດກິນເຂົ້າສາມັກຄີເດ້ແບບນີ້. ໂອ້ ມື້ອື່ນ ມື້ອື່ນ ມື້ໃໝ່ ຖ້າວ່າຝົນນັ້ນບໍ່ຕົກບໍ່ຫຍັງເນາະ. ກະວ່າຍ່າງຕະຫຼາດຍັງຂີ້ງໍ້ໄດ໋ດຽວນີ້ນະ. ໂອ້ຍ ຍ່າງຕະຫຼາດຍັງຂີ້ງໍ້. ໂອ້ຍ ມັນສະດວກສະບາຍກ່ອນ. ເຊັດຮາວບໍ່? ໂອ້ຍ ບໍ່ໃຊ່ກະຢ່າ. ເມົາເຫຼົ້າມາຢັນໄປຕົວທີ່. ເອີຍ ພໍດີເຮົາຍ່າງງ່າຍໂລດອັນນີ້ນະ ດວງພຸ້ນດວງພີ້ໂລດສຳບາຍ. ຄັກແລ້ວບັດນີ້ພີ່ນ້ອງເອີຍ ໄດ້ນັ່ງຢູ່ນີ້ບັດນີ້ພີ່ນ້ອງ. ຄົນມາ ມາຫຼາຍຄົນກໍມານັ່ງຢູ່ນີ້ແຫຼະ ໄດ້ຫັ້ນໄດ້ຕຽງໄດ້ຫຍັງມາຕໍ່ອີກອັນໜຶ່ງພີ່ນ້ອງເນາະ. ຍັງເສຍມາອີກອັນໜຶ່ງບໍ່? ຊຸດໆເລີຍ. ມີພີ່ນ້ອງເອີຍເນາະ ຍັງຊິມີມາອີກຢູ່ ຖ້າເບິ່ງເນາະ. ເພາະວ່າເຮັດ ຊິໃຫ້ເພິ່ນຕຽມພື້ນທີ່ໄວ້ຫັ້ນນະພີ່ນ້ອງ. ໄຜດັງເອົາພື້ນມາໃສ່ຕະຫຼອດ. ມີແຕ່ວ່າກິນກັນຊຸມແຊວມາຍັງນັ່ງຢູ່ພີ້. ກິນນ້ຳ ຂະຫຍອກຂະຫຍະ ຫຼືວ່າອີຫຍັງອີຫຍັງກະເຮົາຢູ່ພີ້ ມັນຈັ່ງບໍ່ໄປເປື້ອນທີ່ເພິ່ນ ເປັນຂະຫຍອກຂະຫຍະ ເຮົາຢູ່ພາຍຫຼັງພື້ນຫຼັງໄຟ. ໂອ້ຍ ນັ່ງເທິງສະບາຍ. ເຮົາກະນັ້ນພີ່ນ້ອງເນາະ. ຄັກແນ່ໄດ໋ພີ່ນ້ອງ ໄວໄດ໋ ເພິ່ນເຮັດກະຄາວດຽວໜຶ່ງ ບໍ່ໄດ້ພໍຊົ່ວໂມງເຮັດຊ່ຳນີ້ນະ. ຜາກະຈາດກະໄດ້ໃຊ້ໄດ້ຜົນ ມັນເໝາະເຈາະໂລດ. ແມ່ນ ຫາກເສຍແຕ່ວ່າຈັກຊິໄປເຮັດແນວໃດ ຈັ່ງຊິຍ້າຍສັນຍານມາຢູ່ນີ້ໄດ້ເນາະ. ນັ້ນແຫຼະ ໄປຢູ່ແຕ່ໃນຮົ່ມໄມ້ ສັນຍານຢູ່ແຕ່ໃນຮົ່ມໄມ້ຫັ້ນໄດ໋ພີ່ນ້ອງ. ນັ່ງຢູ່ເຮືອນເພິ່ນ ແຕ່ຫຼ້າກົ້ນ ເນາະ ອັນນັ້ນບໍ່ຄຳຫຼ້າ? ກະລາງມາຕັ້ງພີ້ບໍ່? ບໍ່ຄຳຫຼ້າ ກົ້ນກົກກະລາງມາຕັ້ງຢູ່ນີ້ ກະລາງມາຕັ້ງໄວ້ພີ້ບໍ່ຄຳຫຼ້າ? ຕາຍ ຂ້ອຍຄວັນບາດນີ້ຄຳຫຼ້າ. ໄປ ຄົດຄວັນ ແກ້ໄຂໃຫ້ແນວໃດເດ້ ແກ້ໄຂສັນຍານນີ້ບໍ່ໄດ້ພີ່ນ້ອງເອີຍເນາະ. ຖ່າຍຄລິບຈົບກໍແມ່ນ ຖ່າຍມາລົງ ຖ່າຍຄລິບຈົບກໍແມ່ນຕ້ອງລົງໄປພຸ້ນຄືເກົ່າ. ມັນຕ້ອງອັນນັ້ນເນາະ. ເປັນຫຍັງ? ໄຟນີ້ບໍ່? ຢ່າງນ້ອຍເຮັດບ່ອນດັງໄຟຕ້ອງເຮັດຢູ່ສູງ. ໂອ້ ມັນກູດໄດ້ເນາະ. ເອີ ເຮົາຫຼັງຢູ່ຫັ້ນເດີ ໄຟນີ້ ເອົາມາຫຼັງພີ້ ຢ່າມັນກູດ. ໄດ້ຢູ່ດອກ ມັນກໍແມ່ນເຮົາຊິຈຸພື້ນແບບອັນນັ້ນຄູ່ມື້ເບາະ. ຖ້າກະວ່າຝົນບໍ່ຕົກ ເຮົາກໍອອກມາຫຼັງຢູ່ນອກພີ້ກໍໄດ້ ດ້ວນພື້ນດ້ວນຫຍັງ ຫຼັງໃສ່ຂ້າງຕໍ່ຂ້າງຫຍັງຫັ້ນ ແລ້ວກໍຈູດໄປເລີຍຕໍ່ກະ ຈູດໄຟໃສ່ນີ້ ຕໍ່ຍາງຕໍ່ຫຍັງນີ້ມັນໄໝ້ໄປທີລະເລັກທີລະນ້ອຍ. ຄຳຊິກົ້ນນີ້ມັນບໍ່ໄດ້ອອກງ່າຍໆເດ້ ຕໍ່ໃຫຍ່ ມີແຕ່ຈູດໄຟຫັ້ນແຫຼະຈູດເອົາ ເລັກໆນ້ອຍໆໄປເດີ. ຄັກແນ່ດີໄດ໋ ຟ້າຝົນຄູ່ມື້ນີ້ພີ່ນ້ອງເອີຍ ຖືວ່າເຕີບໜຶ່ງ. ທີ 8 ບໍ່? ມື້ນີ້ວັນທີຫຍັງ? ທີ 9 ບໍ່? 8 ວານນີ້ທີ 7 ເນາະ. ຫາກະຢຸດດຳນາເນາະ ນີ້ກໍໄດ້. ບໍ່ຢຸດ ຄືຍັງບໍ່ແລ້ວນະ. ບໍ່ ມີກ້າ ຂອງບ້ານເຮົາໂລດ ໂອ້ຍ ງຽບສະໝ້ອຍແລ້ວ ຄິດວ່າມັນອັນນັ້ນ ບໍ່ມີກ້າ ດຳເດືອນນີ້ໄດ້ຄັກ. ແມ່ນບໍ່? ເປັນແນວໃດ? ຫຍ້າມັນບໍ່ຂຶ້ນບໍ່? ເຂົ້າມັນຊິບໍ່ແຕກກົກແຕກກອແລ້ວເດືອນນີ້. ຄືເກົ່າ. ຮະ? ແຕກຄືເກົ່າ. ໂອ້ຍ ເອົາຊະ ຊາວເຫັນຂອງ ຊາວເຫັນຂອງເຮົານີ້ຄືວ່າຢາກຂີ້ຄ້ານແດ່ເນາະ ບ່າວຄຳເນາະ. ແມ່ນໆ ຊາວເຫັນຂອງເຮົານີ້ຢາກຂີ້ຄ້ານແດ່ໃດ. ໂອ້ ມັນ ເຫັນຂອງເຮົາມັນເລີ່ມສວຍ ມັນເລີ່ມອອກ ຕ້ອງອອກຮວງນຳກໍມີແຫຼະ. ເຮົາວ່າ ໂອ້ຍ ປານນັ້ນເພິ່ນອັນ ແບບເຮັດ ແມ່ນຄົນເຮົາກໍເດັກນ້ອຍ ເອົາຜົວແຕ່ນ້ອຍເນາະ. ຂະແຍງເລີຍບໍ່? ມັນໂດດ ປາດເດີວ່າ ເປັນແບບນີ້ຄືຊິໄປເຫັນມາເຫັນທັງເພິ່ນດຳໄຮ່ດຳນາທັງນີ້ໂດດ ຂຶ້ນງໍ້ ຂຶ້ນງໍ້ ອຸກໃຈໄດ້ບໍ່ຄຳ? ຄືກັນນະ. ມັນບໍ່ຄືທາງບ້ານເຮົາເດ້ ບ້ານເຮົາເຂົ້າໃຫຍ່ເບິດເດ້. ເຮົາວ່າມັນຄົນຢາ ເພາະຂອງເຮົານະ ກໍມັນຊິອອກໄວນັ້ນ ເປັນເຂົ້າໂຕເຮົາຫວ່ານຫັ້ນເດ້. ເອີ ເຂົ້າຫວ່ານມັນນັບ ແມ່ນ ມື້ໄປແລ້ວເດ້. ເຂົ້າຫວ່ານໃນຫວ່ານຕັ້ງແຕ່ເດືອນ 5 ພຸ້ນຈັກເນາະ ບໍ່ຄັບ? ຈັກວັນ ຊ່ວງຂ້ອຍຫວ່ານເນາະ. ແມ່ນ ຕັ້ງແຕ່ຕອນທີ່ສ້າງເຮືອນນ້ອງແຕຫັ້ນແຫຼະພີ່ນ້ອງເອີຍ ທີ່ບ່າວວຽງຫວ່ານເຂົ້າຕອນນັ້ນ ແດດໆຕອນນັ້ນເນາະ. ຝົນຕົກທຳອິດເນາະ. ຝົນຕົກທຳອິດໂລດ ມາບັດນີ້ໂລດ ພໍດີໄປນາມື້ນັ້ນ ຕົກໃຈຫາກະຊຸມນະ ຫາກະຊຸມອີກປະມານມັນແດດບິດຝົນອີກ ບັດນີ້ຢ້ານ ເຂົ້າເມົາ ສັບລາບຢູ່ບັດນີ້ ແບບມັນຊິອອກເບິດຫັ້ນນະ. ພໍດີແລະກ່ຽວເຂົ້າຕາກຝົນອີກ. ໂຕນັ້ນແຫຼະ ໂຕຂ້ອຍອຸກນະ ໂຕຂ້ອຍຂຶ້ນງໍ້ນະ ໂຕອັນວ່າກ່ຽວເຂົ້າຕາກຝົນນັ້ນແຫຼະ. ມັນເກືອບຄູ່ປີຢູ່ເດ້ໂຕນີ້ນະ ກ່ຽວເຂົ້າຕາກຝົນ ໄດ້ກ່ຽວໄວກ່ຽວອັນນັ້ນກໍຢູ່ ມີແຕ່ຊິເອົາຄຳຫຼາຍແຫຼະເມືອກ່ຽວຊ່ອຍ. ນັ້ນແຫຼະ. ມັນກໍໄປເລີ່ມດີຊ່ວງກ່ຽວເນາະ. ແຕ່ລະປີມັນຢາກຕ້ອງມີນະ ເຂົ້າຕຶກເນົາເນາະ. ມີ ຕ້ອງມີໄດ໋ເຂົ້າຕຶກເນົາແຕ່ລະປີນະພີ່ນ້ອງເອີຍ. ເຂົ້າຕຶກເນົາ ເຂົ້າແມ່ນຫຍັງເພິ່ນເອີ້ນນະ ເຂົ້າຝົນຕົກຮຳ ແບບບາດເຮົາມາສີ ເຮົາມາປັ່ນແລ້ວກະແດງໄດ໋ບາດນີ້ເຂົ້າເນາະ ບໍ່ງາມໄດ໋ບາດນີ້. ໃຜວ່ານັ້ນກໍ ໂອ້ຍ ເຂົ້າກະ ຄຳຊື້ເຂົ້າເກົ່າເຂົ້າຫຍັງວ່າ ໄດ້ເຂົ້າໃໝ່ຢູ່ ມັນຫາກມັນເຮົາອົບກັນເດ້ຊະ. ແມ່ນ ເຂົ້າແຕ່ງ ເຂົ້າແຕ່ງເດ້ ໃສ່ເປັນສອບໄວ້ເນາະ. ບໍ່ຄືແຕ່ພໍ່ແຕ່ແມ່ເພິ່ນ ໄປໄຫນ. ແມ່ນ ໄດ້ເທ ຄູ່ມື້ນີ້ ໂອ້ຍ ຂອງເຮົາແຮງເຕັກ ບໍ່ໄດ້ມີເລົ້າ ເຮົາໃສ່ກະສອບໄວ້ເລີຍຂອງເຮົານະ. ໃສ່ເຮືອນໄວ້. ແມ່ນ ເອົາເຂົ້າໄວ້ເຮືອນ ມັນບໍ່ມີເລົ້າເດ້. ໃສ່ເລົ້າກໍຈຸມເລົ້າໄປແລ້ວ. ມັນບໍ່ອັນນັ້ນ ບໍ່ໄດ້ອັນນັ້ນດອກ ມັນບໍ່ມີຂີ້ດິນບ່ອນຊິປຸກເລົ້າ ມັນຫອມຄືກັນນີ້ເດ້. ເນາະ. ພໍຫຼົມແຕ່ເຮືອນກັນ ຂີ້ດິນກໍໄດ້ ມັນບໍ່ມີບ່ອນຊິປຸກເລົ້າປຸກຫຍັງ. ກ່ຽວເຂົ້າຕາກຝົນ ບໍ່ຄຳຫຼ້າ ໄຫວຢູ່ບໍ່? ບໍ່ຄາ ກ່ຽວໄດ້ເບິດ. ກ່ຽວນະບໍ່ບັນຫາດອກ ບໍ່ຄຳເອີຍ ມັນບັນຫານຳໂຕອັນ ຊິແຫ້ງຫຼືບໍ່ແຫ້ງ. ບໍ່ແມ່ນ ໂຕເຮົາຂົນນີ້ເດ້ ມັນກໍມັນນີ້ນະ ບັນຫາເຮົາຊິກິນພຸ້ນ. ໂຕອັນ ໂຕມັນອອກດຽວນີ້ນະ ມັນຢູ່ລຸ່ມພຸ້ນ. ມັນບໍ່ໄດ້ຢູ່ໃກ້ຖຽງ ເນາະ. ບັດໂຕອັນ ເຂົ້າກາງເພິ່ນມາປະຍັງໃກ້ຖຽງພີ້. ແມ່ນ ເພາະວ່າເຂົ້າຂ້ອຍຊື້ເອົາໄດ໋ ຂ້ອຍບໍ່ຈັກວ່າພັນເຂົ້າ ຂ້ອຍຖາມເຂົາເນາະ ເຂົາວ່າເຂົ້າກາງ ບັດມາ ບັດເຮົາມາບ້ານບັດມັນເປັນເຂົ້າລໍບາດນີ້. ອໍ ຄວັນ ຄວັນ ເຂົ້າງານຕັນທາງເນາະ. ແມ່ນ ເຂົ້າງານຢູ່ ເຂົ້າດອກຢູ່ໄກຕິ. ແມ່ນ ເຂົ້າ 11 ບັດຢູ່ເທິງພີ້ເບິດບາດນີ້ ເພາະວ່າເຂົາກໍເວົ້າວ່າເຂົ້າກາງຢູ່ ເຮົາຊື້ ເພິ່ນກວຍແບບວ່ານ້ຳຫຼັງຄາໂຕນີ້ລົງມາແລ້ວ ມັນຢາດລົງນີ້ ມັນກໍໄຫຼລົງມາພີ້ ພີ່ນ້ອງເອີຍ. ເພິ່ນເຮັດຄັກແລ້ວ ຄັກຫຼາຍ. ເວລານ້ຳເນາະ. ແມ່ນ ນ້ຳມັນກໍໄຫຼອອກມາພີ້ເລີຍ. ໂອ້ ສຸດໆ. ມື້ອື່ນຕ້ອງຫາແນວສະດອງ ສະດອງເຮັດນີ້ແລ້ວແຫຼະນີ້. ຄັນມັນແດດນັ້ນ ມັນບໍ່ຂີ້ງໍ້ລົງຕະຫຼາດນັ້ນ ຂຶ້ນບ້ານໃໝ່. ມີສະດອງຢູ່ແລ້ວ ເພາະວ່າຕອນນີ້ນະ ມັນຂີ້ງໍ້ ມັນເປື້ອນເນາະ ບໍ່ວຽງເນາະ. ຂີ້ງໍ້ຍ່າງຮອດຕະຫຼາດດຽວນີ້ນະ. ກາຍຕະຫຼາດຂີ້ງໍ້ລົງພຸ້ນແຫຼະ ບໍ່ຈຳເປັນອີ່ຫຼີເດ້. ຢາກເຂົ້າ. ໃສ ຊິແຫ້ງໃນຫີນ. ກິນເຂົ້າບໍ່? ກິນເຂົ້າກັບຊີ້ນກັບບໍ່ປາ ບໍ່ຫຍັງ ບໍ່ຫຍັງ ບໍ່ວ່າ. ສຳເລັດເສັດສິ້ນບັດນີ້ເດີ ມັນໂດດ ເພາະວ່າມັນອັນນັ້ນເນາະ. ສອງຕຽງເອົາມາໃສ່ແຮງງາມຄັກ ເປັນວ່າສອງຕຽງມັນຕ້ອງໄດ້ຕູ້ໂຕນີ້ມາອີກເນາະ. ບໍ່ໄດ້ ເຮົາຈັດໃສ່ດອກ ມັນຫຍັງກໍບໍ່ໄດ້. ຍັດໂຕນີ້ມາໃສ່ ເອົາເບິ່ງ ຍາວໄປຫຼາຍຄູ່ຫຼາຍຄົນ. ດີແລ້ວບາດນີ້ ໃຄແນ່ແລ້ວບາດນີ້ FC ຊິບໍ່ຄອມເມັນເລື່ອງຜ້າກະຈາດອີກບາດນີ້ ແນ່ນອນ. ງ່າຍໆກໍເພິ່ນເປັນຫ່ວງເດ້. ແມ່ນ ເພິ່ນເປັນຫ່ວງ ບາດນີ້ມີແຕ່ຄຳຊົມ ມີແຕ່ຄຳຊົມແນ່ນອນ. ບາດນີ້ນະ ຂໍຄົນລະໜຶ່ງໄລໜຶ່ງແຊເດີ ຂໍຄົນລະໜຶ່ງເມັນ ພີ່ນ້ອງເອີຍເນາະ ເຂົ້າມາໃຫ້ກຳລັງໃຈ ແລະ ທຸກການຕິຊົມເຮົາກໍເອົາມາແກ້ໄຂ ຫຼືວ່າມາປັບປຸງຫັ້ນແຫຼະ ພີ່ນ້ອງເອີຍເນາະ. ທຸກສິ່ງທຸກຢ່າງ ໃຫ້ທາງອັນຄຳຫຼ້າເພິ່ນ ບ່າວຄຳເພິ່ນຄຸຍກັບຄຳຫຼ້າກ່ອນ ພີ່ນ້ອງເອີຍ ເພາະວ່າວຽງຖ່າຍຫຼາຍໆຄລິບແລ້ວ. ເປັນຈັ່ງໃດກໍຕິດຕາມຮັບຊົມ ຂອບບຸນຂອບຄຸນເບິດສູ່ຜູ້ສູ່ຄົນຫັ້ນແຫຼະ. ມາລົງຄລິບກ່ອນ ປະໄວ້ໂທລະສັບໄວ້ນຳເພື່ອນຢູ່ພີ້ ເພື່ອນລົງແລ້ວແລ້ວໄປຈັກ ບ່າວວຽງເມືອງມໍແຕ່ອັນໄປຖ່າຍ ຮະ ເອົາແຫຼະເພື່ອນ ຕັ້ງແຕ່ມາຢູ່ນີ້ ແລ້ວແລ້ວບໍ່ຂອງຂ້ອຍ ເຈົ້າບໍ່ໄດ້ເບິ່ງໃຫ້ຂ້ອຍບໍ່? ຊິແລ້ວແລ້ວຂອງຂ້ອຍນະ. ເອົາແຫຼະ ຕັ້ງແຕ່ມາຢູ່ນີ້ ມື້ນີ້ແລ້ວໄວອີ່ຫຼີ. ຢ່າເວົ້າແບບນັ້ນຕົວະເພື່ອນ ເບິ່ງ ນາທີໜຶ່ງວະ ປັບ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 ໄປ ຢ້ານແລ້ວແລ້ວຂອງເຈົ້ານະ. ເບິ່ງກ່ອນເດີ ເປົາ ແລ້ວແລ້ວເພື່ອນ. ສະບາຍດີ. ໂດຍ ໂດຍ ໂອເຄຊະ ດຽວຂ້ອຍຊິຈົບຄລິບເດີ ຊະ ຄລິບນີ້ເດີ. ໂອ້ ພາຈົບກໍໄດ້ ໃຫ້ຂ້ອຍລົງກ່ອນ. ຈັກແນວໃດໄດ໋ພີ່ນ້ອງເອີຍ ມານຳກັນໄດ໋ ມານຳກັນໄດ໋ນີ້. ໂອເຄ ພີ່ນ້ອງ ໂອເຄ ໂອເຄ ຢູ່ດີມີແຮງ. ຍັງບໍ່ໄດ້ກິນເຂົ້າ ບ່າຍໂມງແລ້ວ ຍັງບໍ່ໄດ້ກິນເຂົ້າທ່ຽງ. ເຈົ້າຟັງ ຂ້ອຍຊິຖາມອີກ ມື້ອື່ນຄັນຝົນບໍ່ຕົກ ຊິມີແນວສະຫຼອງຢູ່ບໍ່ ອັນກະຕ໊ອບໃໝ່? ກະບໍ່ບອກແຫຼະ ຄວາມລັບເນາະ. ບອກ ສະຫຼອງ ມີ ຄັນຝົນເຊົານີ້ ກັບເຂົ້າກັບນ້ຳມາຫຍັງນີ້ນະ. ມີແນວສະຫຼອງຢ່າງຍິ່ງໃຫຍ່ແນ່ນອນ. ຍິ່ງໃຫຍ່ເລີຍ. ແຕ່ມື້ນີ້ເຈົ້າຢ່າພາຂ້ອຍ ບໍ່ ມື້ນີ້ຂ້ອຍຂັບລົດ. ມື້ວານນີ້ພາຂ້ອຍໄປກິນເຂົ້າ ພີ່ນ້ອງເອີຍ ເວົ້າຂໍອະນຸຍາດນຳ. ເປັນຈັ່ງໃດ? ພາຂ້ອຍໄປອີກຈັກເທື່ອຫັ້ນ. ມັນບໍ່ແຊບບໍ່? ບໍ່ຢາກເວົ້າ ຢ່າເວົ້າເພິ່ນ ຢ່າເວົ້າເພິ່ນ. ໂອເຄພີ່ນ້ອງ ເນາະ ການຄ້າການຂາຍມັນກໍມີບາງຮ້ານນັ້ນແຫຼະ. ແຊບ ຂ້ອຍບອກແລ້ວວ່າແຊບ. ເປັນແນວໃດ? ເວົ້າໃໝ່. ຄວາມສະອາດ ມັນບໍ່ຢາກປານໃດບໍ່? ບໍ່ຢາກປານໃດ ຄືວ່າແຫຼະ ລາວມີລູກນ້ອຍຫຼາຍຄົນ. ການສຸກເສີນເນາະພີ່ນ້ອງ ເຮົາບັດເຮົາໄປຊົນນະບົດ ເຈົ້າແຮ່ງຊິຮູ້ສຶກກວ່ານີ້ອີກ. ຂ້ອຍກິນເຝີ ກິນກ໋ວຍຕຽວ ກິນເຂົ້າບາງຮ້ານນະ ຖາມຊື້ນ້ຳກິນຍັງບໍ່ມີ ຕູ້ຊິດເດ້. ໃຈ ແຕ່ອີ່ຕົນລາວຢູ່ເນາະ. ແມ່ນໆ ຢາກແນະນຳ ຢາກບອກລາວ ຫາກຢ້ານລາວຮ້າຍ. ໂອ້ຍ ຢ່າໄປເວົ້າເຈົ້າ ໂອ້ຍ ໄດ້. ໂອເຄພີ່ນ້ອງ ຢູ່ດີມີແຮງ ສະບາຍດີພີ່ນ້ອງ. ຕູ້ຊິດນີ້ ເຈົ້າຢ່າເອົາຄວາມຈິງມາເວົ້າຫຼິ້ນ.